ຫຼັງຈາກພໍ່ເສຍຊີວິດ, ຕໍ່ມາຜົວກໍໄດ້ເສຍຊີວິດ. ຕໍ່ມາກໍແມ່ນວ່າລູກອັນເປັນທີ່ຮັກໄດ້ຈາກແມ່ໄປອີກເນາະ ພີ່ນ້ອງເນາະ. ເປັນຄວາມໂສກເສົ້າອາໄລອາວອນຢ່າງສຸດຂະໜາດ ພີ່ນ້ອງເອີຍ. ກາບສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະຢຽວຢາໃຈຄາຍທຸກ. ມື້ນີ້ຈະມາເລົ່າເລື່ອງຄົນຄົນໜຶ່ງເນາະ ທີ່ມີຄວາມທຸກໂທມະນັດເປັນຢ່າງຍິ່ງເນາະ ພີ່ນ້ອງເນາະ. ເປັນຫຍັງຄົນເຮົາຈຶ່ງມີຄວາມທຸກເມື່ອເກີດມາ? ທຸກຍ້ອນຜົວລົ້ມຫາຍຕາຍເສຍຈາກ, ທຸກຍ້ອນລູກພັດພາກຈາກກັນ ພີ່ນ້ອງ. ລູກພັດພາກຈາກພໍ່ຈາກແມ່, ພໍ່ແມ່ກໍພັດພາກຈາກລູກ. ຄົນເຮົາເກີດມາໃນໂລກນີ້ເປັນຫຍັງຈຶ່ງທຸກແທ້? ແລະ ມັນມີບໍ່ທາງທີ່ຈະເຮັດໃຫ້ຄົນເຮົານີ້ບໍ່ໄດ້ຮັບທຸກອີກເນາະ? ໃນທາງພຸດທະສາສະໜາ ພະພຸດທະເຈົ້າເຄີຍສັ່ງສອນ, ເຄີຍພ່ຳສອນບອກ ຄືອະລິຍະສັດສີ່ ມັກມີອົງແປດເນາະ ພີ່ນ້ອງເນາະ. ທາງທີ່ຈະນຳໄປສູ່ຄວາມພົ້ນທຸກ ພີ່ນ້ອງ, ເຂົ້າສູ່ແດນພະນິບພານ, ບໍ່ມາວຽນວ່າຍຕາຍເກີດອີກ. ເພາະວ່າການທີ່ເກີດມາແຕ່ລະຊາດ ແຕ່ລະຊາດນີ້ກໍເປັນທຸກລ່ຳໄປ ພີ່ນ້ອງ. ການທີ່ມີຜົວກໍຄືເໝືອນດັ່ງເຊືອກຜູກສອກ ພີ່ນ້ອງ. ການມີລູກກໍເໝືອນດັ່ງການມີປອກສຸບຕີນ ພີ່ນ້ອງເອີຍ. ເຊືອກຜູກຄໍ ປອກຜູກສອກ ເພິ່ນວ່າ. ຊິໄປໃສມາໃສກະຫ່ວງ, ໄປໃສມາໃສກະມີແນວຍຶດໝັ້ນຍຶດຕິດ, ອາໄລອາວອນ ພີ່ນ້ອງ. ເພາະສະນັ້ນແລ້ວ ມື້ນີ້ຂ້າພະເຈົ້າຈະເອົາເລື່ອງຂອງສາວພັດມາເລົ່າໃຫ້ທຸກຄົນໄດ້ຟັງເນາະ ພີ່ນ້ອງເນາະ. ສາວພັດນີ້ດຳລົງຊີວິດຢູ່ໃນປາກເຊເນາະ ພີ່ນ້ອງເນາະ. ສາວພັດນີ້ເປັນລູກສາວຜູ້ດຽວ, ເອີ້ນວ່າລູກສາວດຽວເນາະ ພີ່ນ້ອງ. ບາດນີ້ສາວພັດນີ້ເປັນລູກສາວດຽວ, ພໍ່ແມ່ກໍເອົາອົກເອົາໃຈ ພີ່ນ້ອງເອີຍ, ຕາມອົກຕາມໃຈເນາະ, ບໍ່ເຄີຍຂັດເຄີຍຂິນ. ຢາກໄດ້ຫຍັງຊື້ໃຫ້, ຢາກເຮັດຫຍັງເຮັດ, ຕາມໃຈທຸກຢ່າງ ພໍ່ແມ່ນີ້ເນາະ ພີ່ນ້ອງ. ຊຶ່ງສາວພັດນີ້ກະໄດ້ໃຊ້ຊີວິດຕັ້ງແຕ່ເລັກແຕ່ນ້ອຍນີ້ ຢູ່ໃນຄວາມຮັກຄວາມເອັນດູຂອງພໍ່ຂອງແມ່ເນາະ, ຈົນໃຫຍ່ມາອາຍຸ 18 ປີ ພີ່ນ້ອງ, ຈົນໄດ້ເປັນສາວ ເວົ້າງ່າຍໆຊະເນາະ. ພໍ່ຂອງລາວນີ້ຊື່ເດືອນເນາະ, ແມ່ຂອງລາວຊື່ຄູນ. ພໍແຕ່ສາວພັດນີ້ໃຫຍ່ຂຶ້ນມາເນາະ, ເຕັມສາວແລ້ວ ກະມີຜູ້ບ່າວຜູ້ແພ້ວມາຮັກມາແພງລາວເນາະ, ລາວກໍໄດ້ຕັດສິນໃຈແຕ່ງງານກັບຜູ້ຊາຍຄົນໜຶ່ງເນາະ ທີ່ຢູ່ແຖວພາກເໜືອຂອງປະເທດລາວເຮົາເນາະ, ໄດ້ມາພົບພໍ້ກັບລາວ ແລະກະນາງພັດໄດ້ຕັດສິນໃຈເຂົ້າສູ່ປະຕູວິວາ ກໍຄືແຕ່ງງານເນາະ, ສ້າງຄອບຄົວວ່າຊັ້ນຊະ. ແລະກະຜົວຂອງເພິ່ນຊື່ທ້າວພົນເນາະ ພີ່ນ້ອງ, ຜົວຂອງເພິ່ນນີ້ຊື່ທ້າວພົນ ເປັນຄົນມາແຕ່ພຸ້ນ ແຕ່ພາກເໜືອຂອງປະເທດລາວເນາະ. ແລະກະຢູ່ກິນກັນມາເນາະ, ຫຼັງຈາກແຕ່ງງານແລ້ວກະໄດ້ຢູ່ກິນກັນມາ ສ້າງຄອບຄົວຢູ່ນຳພໍ່ນຳແມ່ເນາະ, ກະໃຊ້ຊີວິດຮ່ວມກັນມາໄດ້ປະມານ 2 ປີ ພີ່ນ້ອງ. ນາງພັດນີ້ໄດ້ໃຫ້ກຳເນີດລູກ, ໃຫ້ກຳເນີດລູກສາວ ຊື່ວ່ານາງພອຍ ເປັນລູກສາວກົກ ນາງພັດນີ້. ຢູ່ມາວັນໜຶ່ງພີ່ນ້ອງ, ນາງພອຍນີ້ແຫຼະກະໃຫຍ່ຂຶ້ນເນາະ, ໄດ້ 5-6 ປີໄດ໋ນາງພອຍນີ້, ລູກສາວກົກຂອງນາງພັດນີ້ ໄດ້ໃຫຍ່ຂຶ້ນມາ ໄດ້ອາຍຸປະມານ 5-6 ປີເນາະ. ບັດນີ້ຢູ່ມາວັນໜຶ່ງແລ້ວ ນາງພັດນີ້ ຜູ້ເປັນແມ່ນີ້ ຜູ້ເປັນແມ່ນາງພອຍນີ້ ໄດ້ຮູ້ຂ່າວເນາະພີ່ນ້ອງ, ໄດ້ຮູ້ຈັກວ່າພໍ່ຂອງເພິ່ນເອງເນາະ, ພໍ່ຂອງເພິ່ນເອງນີ້ ໄປມີ ຜູ້ສາວ ຫຼືວ່າເອີ້ນວ່າມີເມຍນ້ອຍເນາະ ບໍ່ແມ່ນຜົວເພິ່ນໃດ໋ພີ່ນ້ອງ ເປັນພໍ່ຂອງເພິ່ນເນາະ ເປັນພໍ່ຂອງເພິ່ນເອງ ຊື່ວ່າພໍ່ເລື່ອນ ພໍ່ເລື່ອນ ພໍ່ໃຫຍ່ເລື່ອນນີ້ແຫຼະພີ່ນ້ອງ ໄປມີຜູ້ສາວ ຫຼືວ່າໄປມີເມຍນ້ອຍເນາະ. ພໍແຕ່ວ່າໄປມີເມຍນ້ອຍຈັ່ງຊັ້ນແລ້ວເນາະ ກະນາງພັດນີ້ກະບໍ່ພໍໃຈເປັນຢ່າງຍິ່ງເນາະ ນາງພັດນີ້ ຜູ້ເປັນລູກສາວນີ້ບໍ່ພໍໃຈເປັນຢ່າງຍິ່ງ ກະໄດ້ຕໍ່ວ່າພໍ່ເນາະ ທະເລາະກັບພໍ່ ວ່າງ່າຍໆຊະ ຜິດກັນກັບພໍ່ເນາະ ແລະກະບໍ່ລົງລອຍກັນ ວ່າງ່າຍໆຊະ. ພໍ່ຂອງເພິ່ນນີ້ກະໄດ້ທ່ຽວໄປທ່ຽວມາແຫຼະ ເພາະວ່າມີເມຍນ້ອຍເນາະ ແລະກະບໍ່ວ່າສະເພາະແຕ່ວ່າຜິດກັນກັບລູກສາວເນາະ ກະຜິດກັນກັບເມຍນຳ ກະຄືແມ່ໃຫຍ່ຄູນນີ້ເນາະພີ່ນ້ອງ ຜິດກັນ. ຢູ່ມາວັນໜຶ່ງແຫຼະ ພໍ່ໃຫຍ່ເລື່ອນນີ້ແຫຼະກັບມາຂໍຢູ່ນຳລູກສາວ ກະຄືກັບມາຢູ່ນຳ ມາຂໍຢູ່ນຳນາງພັດນີ້ຄືນເນາະ ຫຼັງຈາກໜີໄປເນາະ ແລະກັບມາຢູ່ ມາຂໍຢູ່ນຳນາງພັດນີ້ຄືນເນາະ ເພາະວ່ານາງພັດນີ້ເປັນລູກສາວດຽວເນາະ ຄັນວ່າມີຫຼາຍຄົນລາວຍັງຊິໄປຂໍຢູ່ນຳຜູ້ອື່ນເນາະ ແຕ່ວ່າລາວກະໄດ້ກັບມາຢູ່ ຂໍຢູ່ນຳນາງພັດຄືນ ແລະມາຂໍຢູ່ນຳນາງພັດ. ບັດນີ້ນາງພັດນີ້ ຜູ້ເປັນລູກສາວນີ້ບໍ່ໃຫ້ຢູ່ແລ້ວບັດນີ້ ບໍ່ໃຫ້ພໍ່ນີ້ຢູ່ ຜິດກັນກັບພໍ່ ໄລ່ພໍ່ໜີບັດນີ້ ພໍ່ກະຄຽດແຮງພີ່ນ້ອງ ຄຽດແລ້ວກະໜີໄປພີ່ນ້ອງ ໜີໄປ ສັບເພພະເນຈອນໄປແລ້ວເນາະ. ພໍ່ໃຫຍ່ເລື່ອນນີ້ໜີໄປເນາະ ຜິດກັນກັບລູກສາວແລ້ວກະໜີໄປ. ປະມານ 2-3 ວັນໄດ້ຍິນຂ່າວວ່າລົດຕຳພໍ່ໃຫຍ່ເລື່ອນເນາະ ລົດຂີ່ ລົດຕຳພໍ່ໃຫຍ່ເລື່ອນເນາະ. ບັດນີ້ຄັນລົດຕຳພໍ່ໃຫຍ່ເລື່ອນແຫຼະ ພໍ່ໃຫຍ່ເລື່ອນກະເສຍຊີວິດພີ່ນ້ອງ ພໍ່ໃຫຍ່ເລື່ອນໄດ້ເສຍຊີວິດໄປເນາະ. ຫຼັງຈາກນັ້ນກະລູກສາວນີ້ກະເສຍໃຈເນາະພີ່ນ້ອງ ເພາະວ່າຂະນະທີ່ລາວ ພໍ່ໃຫຍ່ເລື່ອນເສຍຊີວິດນີ້ ລູກສາວທີ່ຜິດກັນກັບພໍ່ ທີ່ວ່າໄລ່ພໍ່ໜີ ຫຼືວ່າເອີ້ນວ່າຍັງບໍ່ລົງລອຍກັນ ຍັງບໍ່ທັນໃຫ້ອະໄພ ຍັງບໍ່ທັນປັບຄວາມເຂົ້າໃຈກັນນະພີ່ນ້ອງ ພໍ່ກະໄດ້ເສຍຊີວິດໄປເນາະ ຊຶ່ງສ້າງຄວາມໂສກເສົ້າອາໄລອາວອນໃຫ້ສາວພັດນີ້ເປັນຢ່າງມາກພີ່ນ້ອງ ທີ່ວ່າບໍ່ທັນໄດ້ຂໍໂທດພໍ່ ບໍ່ທັນໄດ້ປັບຄວາມເຂົ້າໃຈກັບພໍ່ ແຕ່ວ່າພໍ່ໄດ້ຈາກໄປແລ້ວນະ ດ້ວຍເກີດອຸບັດຕິເຫດນະ ພໍ່ກະໄດ້ຈາກໄປເນາະ ພໍ່ໄດ້ຈາກໄປ. ຫຼັງຈາກນັ້ນກະ ເລື່ອງນີ້ກະຜ່ານໄປເນາະ ມ້ຽນຄາບອາບສົບ ຖືວ່າບຳເພັນກຸສົນ ເຮັດບຸນເຮັດທານຫາພໍ່ເນາະ. ຫຼັງຈາກນັ້ນຜ່ານໄປປະມານ 2-3 ປີ ນາງພັດໄດ້ຕັ້ງຄັນຂຶ້ນມາອີກເນາະ ມີລູກຜູ້ຊາຍພີ່ນ້ອງ ມີລູກຜູ້ຊາຍເດ້ ໃສ່ຊື່ວ່າທ້າວເກີກ ເພາະວ່າເກີດມາແລ້ວປາກບໍ່ໄດ້ເນາະ ແຕ່ວ່າແທ້ຈິງກະມີຊື່ເນາະ ແຕ່ວ່າຂ້າພະເຈົ້າຂໍໃສ່ຊື່ວ່າທ້າວເກີກກະແລ້ວກັນເນາະ. ທ້າວເກີກໄດ້ເກີດມາແລ້ວເນາະ ກະໃຫຍ່ແລະຂາວງາມພີ່ນ້ອງ ຮູ້ຄວາມເປັນຕາຮັກຕາແພງ. ສະຫຼຸບວ່ານາງພັດນີ້ໄດ້ລູກຄົນທີສອງເນາະ ຖັດຈາກນາງພອຍ ລູກກົກຊື່ວ່ານາງພອຍ ລູກທີສອງຖືວ່າທ້າວເກີກເນາະພີ່ນ້ອງ. ທ້າວເກີກນີ້ເປັນຄົນຈົບ ຄົນງາມ ຄົນຂາວໄດ໋ພີ່ນ້ອງ. ເສຍຢ່າງດຽວກະຄືປາກບໍ່ໄດ້ ປາກເກີກພີ່ນ້ອງ ໃຫຍ່ມາແລ້ວປາກບໍ່ໄດ້. ທ້າວເກີກນີ້ອາຍຸປະມານ 7-8 ປີໄດ໋ພີ່ນ້ອງ ໃຫຍ່ຂຶ້ນມາອາຍຸ 7-8 ປີແລ້ວທ້າວເກີກ. ນາງພອຍກະເລີ່ມຊິໃຫຍ່ເປັນສາວເນາະພີ່ນ້ອງ ເພາະວ່າເປັນເອື້ອຍກົກນາງພອຍ. ນາງພັດກະລ້ຽງລູກສອງຄົນ ດ້ວຍການເອົາອົກເອົາໃຈໃສ່ເດ້ພີ່ນ້ອງ ເອົາອົກເອົາໃຈໃສ່ ດ້ວຍຄວາມຮັກຄວາມແພງແລ້ວເນາະ ໄດ້ລູກສອງຄົນນະ ເຖິງຊິເປັນປາກເກີກກະຮັກເນາະ ແລະກະມີຄວາມຜູກພັນໃນການຢູ່ການກິນ ນິໄສໃຈຄໍຄ້າຍໆຄືພໍ່. ນາງພັດຈຶ່ງເອະໃຈ ແລະກະນາງພັດເຊື່ອວ່າພໍ່ນີ້ກັບຊາດມາເກີດເນາະ ມາເກີດເປັນລູກໂຕເອງ ມາເກີດເປັນລູກຊາຍໂຕເອງ ແຕ່ວ່າປາກເກີກເນາະ. ໄທບ້ານໄທເມືອງນີ້ຫຼາຍຄົນກະເຊື່ອວ່າລາວຫັ້ນມີຂໍ້ ຜູກມັດກັບລູກເຕົ້າຫຼາຍ ແລະກະຍັງຢູ່ໃນຄວາມທີ່ວ່າ ເອີ້ນວ່າບໍ່ທັນປັບຄວາມເຂົ້າໃຈກັບລູກ, ລູກກໍບໍ່ທັນປັບຄວາມເຂົ້າໃຈກັບພໍ່, ຍັງຜິດກັນໃນຊ່ວງນັ້ນ. ຈິດໃຈເພິ່ນອາດຊິອາໄລອາວອນ ເປັນຫ່ວງຄອບຄົວເຮືອນຊານ, ລາວອາດຊິເວນໄວ້ ເຮົາກໍບໍ່ຮູ້ເນາະ, ອາດຊິເຮັດເວນໄວ້ວ່າ ຊິມາເກີດນຳລູກສາວອີກ ໃຊ້ກຳໃຊ້ເວນ. ມຶງເຮັດໃຫ້ກູທຸກກູຍາກ ຊິວ່າຊີ້ເນາະ. ກູຊິມາໃຊ້ກຳໃຊ້ເວນກັບມຶງ ຢູ່ກັບມຶງ ແບບນີ້ນະພີ່ນ້ອງ, ຊິປະມານນີ້. ໄທບ້ານນີ້ເຊື່ອແບບນັ້ນເນາະ. ແລະ ແມ້ແຕ່ວ່າລູກສາວ ກໍຄືນາງພັດເອງ ຍັງແປກໃຈວ່າ ທ້າວກຶກນີ້ ລູກຊາຍເນາະ ຫຼືວ່າລູກຄົນທີສອງນີ້ ມີລັກສະນະຄ້າຍຄືພໍ່ຫຼາຍຢ່າງ, ເປັນຕັ້ງແຕ່ນິໄສໃຈຄໍ ການຢູ່ການກິນ, ບາງເທື່ອການເວົ້າການວ່ານີ້ ເວົ້າຄວາມຕອບຄວາມຄ້າຍໆກັບພໍ່, ຈຶ່ງເຊື່ອໝັ້ນວ່າພໍ່ນີ້ກັບຊາດມາເກີດກັບຕົນເນາະ. ແລະກໍພະຍາຍາມເຮັດດີກັບລູກຜູ້ທີ່ເປັນປ້າກຶກນີ້ເນາະ ດ້ວຍຄວາມຮັກ ດ້ວຍຄວາມເອົາໃຈໃສ່ເນາະ, ຄືກັບການເບິ່ງແຍງພໍ່ແມ່ເນາະພີ່ນ້ອງ. ເພິ່ນກໍເບິ່ງລູກຊາຍເພິ່ນ ເພິ່ນກໍຮັກເບິດໃຫ້ລູກເພິ່ນເນາະ, ຄືນາງພອຍລູກສາວກົກ ແລະກະຜູ້ທີສອງກໍຄືທ້າວກຶກນີ້ເນາະ, ກໍໄດ້ເບິ່ງແຍງເປັນຢ່າງດີ. ແຕ່ກໍຊິມີແປກອີກແບບໜຶ່ງເນາະ, ຄືທ້າວກຶກນີ້ ເວລາວັນສິນເດ້ຈະຮ້ອງ, ວັນສິນນີ້ຈະຮ້ອງ ໂອ້ ຮ້ອງບັກແຮງນະ, ແລ້ວກະແລ່ນ ແມ່ກໍຈະແລ່ນໄປນຳເອົາມາ. ບາງເທື່ອກໍໄປ 2-3 ວັນໄປເລີຍ ບໍ່ກັບມາເຮືອນ, ຈົນວ່າເຂົາສົ່ງຂ່າວວ່າ ເຫັນລູກເຈົ້າຄົນປາກບໍ່ໄດ້ ຢູ່ບ່ອນຫັ້ນບ່ອນນີ້ ແລ້ວໄປນຳເອົາ. ຄວາມຮູ້ສຶກຄ້າຍໆແບບວ່າຕອນລູກໄລ່ພໍ່ແມ່ ພໍ່ໜີ ບໍ່ໃຫ້ພໍ່ມາ ພໍ່ຢູ່ນຳຫັ້ນນະ, ເພາະວ່າພໍ່ກັບມາຂໍຢູ່ນຳ ທີ່ເຮົາເລົ່າໃນເບື້ອງຕົ້ນຫັ້ນນະ. ເພາະວ່າພໍ່ໄປແອບມີເມຍນ້ອຍເນາະ, ແລ້ວກະສຸດທ້າຍກໍກັບມາຂໍຢູ່ນຳລູກສາວ, ແຕ່ວ່າລູກສາວບໍ່ໃຫ້ຢູ່ນຳ, ກໍເລີຍວ່າໜີໄປປະມານ 2-3 ວັນ ແລ້ວຖືກລົດຕຳ ຫຼືວ່າເກີດອຸບັດຕິເຫດນະພີ່ນ້ອງ. ກະລູກຊາຍຜູ້ທີສອງນີ້ລັກສະນະຄ້າຍແບບດຽວກັນ, ໜີໄປ 2-3 ວັນ ບາງເທື່ອກະໄປນຳຫາກໍບໍ່ເຫັນ, ບາງເທື່ອກໍໄປໄກເຕີບ, ເຂົາເຈົ້າແຈ້ງຂ່າວບອກ ກໍເລີຍໄປນຳເອົາມາ. ມື້ວັນສິນນີ້ຂຶ້ນແຮງພີ່ນ້ອງ, ຈັກວ່າເປັນອີ່ສັງ ຮ້ອງ ປາກບໍ່ໄດ້ ແຕ່ວ່າຮ້ອງ ຮ້ອງຕາມພາສາອັນກຶກເພິ່ນຫັ້ນແຫຼະເນາະ. ແຕ່ລະມື້ແຕ່ລະເວັນນີ້ ເພິ່ນກໍຫຼິ້ນໃນໝູ່ບ້ານນີ້ ນຳແຕ່ລະຊອຍໃນໝູ່ບ້ານນີ້ເນາະ, ນຳຊອຍໝູ່ບ້ານນີ້ ເປັນເລື່ອງຈິງເດ້ພີ່ນ້ອງ. ອັນຂ້າພະເຈົ້າໄດ້ເຫັນນະ, ເປັນຄົນຈົບຄົນງາມເດ້ພີ່ນ້ອງ. ຍ່າງຫຼິ້ນກັບໝູ່ກັບຄູ່ ບາງເທື່ອກໍຫຼິ້ນຜູ້ດຽວ, ຍ່າງຫຼິ້ນນຳແຄມທາງ ປາກຊອຍໝູ່ບ້ານອີ່ຫຍັງຕ່າງໆ. ບາງເທື່ອກໍຖືໄມ້ແກ່ງຫຼິ້ນຫັ້ນນະ ຕາມພາສາເພິ່ນເນາະ. ບາດນີ້ຢູ່ມາວັນໜຶ່ງເນາະ, ຢູ່ມາວັນໜຶ່ງ ນາງພັດນີ້ເນາະ ໄດ້ຕັ້ງຄັນອີກແລ້ວພີ່ນ້ອງ, ມີລູກຜູ້ຊາຍ ເປັນລູກຊາຍຫຼ້າ ມີມາອີກຜູ້ໜຶ່ງເນາະ, ຊື່ທ້າວແກະນ້ອຍ ເປັນລູກຊາຍຫຼ້າ ໃສ່ຊື່ວ່າທ້າວແກະນ້ອຍ. ບາດນີ້ໃນຊ່ວງມີລູກນີ້ ຕັ້ງຄັນຄາທ້ອງນີ້ ມີລູກຄາທ້ອງເນາະ, ນາງພັດເດ້ ຜິດກັນກັບແມ່, ບໍ່ຮູ້ວ່າຜິດກັນເລື່ອງໃດເນາະ, ຜິດກັນກັບແມ່. ຄັນຜິດກັນກັບແມ່ຈັ່ງຊັ້ນແລ້ວ ກໍເລີຍຊວນຜົວນີ້ໜີເມືອບ້ານຜົວພຸ້ນ, ໄປຢູ່ບ້ານຜົວພຸ້ນ, ຊວນຜົວໜີຈາກແມ່, ຫອບລູກຫອບເຕົ້າໜີເນາະ, ຫອບລູກສອງສາມຄົນນີ້ໜີໄປຢູ່ພຸ້ນ ຢູ່ແຖວພາກເໜືອຂອງລາວ, ເພາະວ່າຜົວເພິ່ນເປັນຄົນພາກເໜືອເນາະ. ຫຼັງຈາກໄປແລ້ວກະຊາວບ້ານວ່າຈະຢູ່ຜູ້ດຽວເນາະ, ຊາວບ້ານເພື່ອນບ້ານໃກ້ເຮືອນຄຽງ ເຂົາເຈົ້າກໍມາຖາມຂ່າວ ເພາະວ່າລາວຢູ່ຜູ້ດຽວເນາະ, ຄືຍາຍຄູນນີ້ຢູ່ຜູ້ດຽວ. ກໍວ່າລູກສາວເຈົ້າຫອບລູກຫອບເຕົ້າໜີນຳລູກນຳຜົວ ໄປຢູ່ນຳລູກນຳຜົວພຸ້ນ, ເຈົ້າບໍ່ອີ່ຕົນລູກບໍ? ເຈົ້າຜິດກັນກັບລູກ ເຈົ້າໄລ່ລູກໜີບໍ? ຫຼືໄປເຮັດແນວໃດ ຈຶ່ງເຮັດໃຫ້ລູກຄຽດລູກຂົມ ແລ້ວກໍລູກໜີ? ຍາຍຄູນນີ້ປາກແຂງເດ້ ຮັກລູກ ແຕ່ວ່າປາກແຂງວ່າ ມັນຊິທົນໄດ້ຈັກນ້ຳ? ມັນມີລູກຄາທ້ອງ ຈັກໜ່ອຍມັນກະກັບມາຫາກູຄືນດອກ. ເວົ້າກັບເພື່ອນບ້ານ ເວົ້າກັບໝູ່ກັບຄູ່ຫັ້ນນະ ວ່າຈັກໜ່ອຍມັນກໍມາດອກ ມັນຢູ່ ມັນໄປຈັກໜ່ອຍມັນກໍມາດອກ ມັນມີລູກ ຈັກໜ່ອຍມັນກໍມາ ແບບບໍ່ງໍ້ລູກຫັ້ນນະ. ຄົນເຮົາຈັ່ງຊີ້ແຫຼະ ມີມານະທິດຖິເນາະພີ່ນ້ອງເນາະ. ປາກແຂງພີ່ນ້ອງ ແຕ່ວ່າໃຈອ່ອນພີ່ນ້ອງເອີຍ. ບາດນີ້ເມື່ອທ້ອງເລີ່ມແກ່ຂຶ້ນ ແກ່ຂຶ້ນໄດ໋ບາດນີ້ເນາະ ນາງພັດນີ້ໄປຢູ່ນຳຜົວພາກເໜືອນີ້ ໄປຢູ່ບ້ານຜົວນີ້ ກໍໃຊ້ຊີວິດຕາມທຳມະຊາດແຫຼະ ເພາະວ່າມັນເປັນບ້ານນອກ ເປັນປ່າ ເປັນບ້ານປ່າບ້ານເຂົາ ເປັນປ່າຢູ່ແຄມເຊແຄມຫ້ວຍພີ່ນ້ອງ ຢູ່ແຄມຫ້ວຍແຄມນ້ຳ. ບາດນີ້ຢູ່ແຖວເໜືອພຸ້ນແຫຼະພີ່ນ້ອງເອີຍ. ບາດນີ້ບ້ານຜົວເນາະ ບ້ານເຂົາເຈົ້າເປັນແບບວ່າ ເຂົາເຈົ້າເຂົ້າປ່າເຂົ້າດົງໄປຕັດໄມ້ຕັດຕອກເນາະ ໄປເລື່ອຍໄມ້ເລື່ອຍຕອກ ອາຊີບເຂົາ ແລ້ວກໍເຂົ້າປ່າ ລ່າສັດ ລ່າສັດຫາຂອງຢູ່ຂອງກິນ ໄປເປັນຄືນສອງຄືນ ບາງເທື່ອຈັ່ງມາກໍມີໄດ໋ ໄປຫຼາຍມື້ຫຼາຍຄືນຈັ່ງກັບມາກໍມີ ໄປຫາຢູ່ຫາກິນເຂົ້າປ່າເຂົ້າດົງຫັ້ນນະ ມັນເປັນວິຖີຊີວິດບ້ານເຂົາເຈົ້າເນາະ. ເມຍກໍລໍຄອງຄອຍຖ້າຢູ່ເຮືອນນີ້ແຫຼະ ໃຊ້ຊີວິດຕາມປົກກະຕິ ເບິ່ງລູກເບິ່ງເຕົ້າໄປເນາະ ພີ່ນ້ອງເນາະ. ກໍມີລູກສາວກົກ ກໍຄືນາງພອຍ ແລ້ວກະຜູ້ທີສອງກໍແມ່ນທ້າວເກີກ ຜູ້ທີສາມກໍແມ່ນຢູ່ຄາທ້ອງເນາະ ຍັງມີລູກຢູ່ຄາທ້ອງ. ບາດນີ້ຢູ່ມາວັນໜຶ່ງເນາະ ຜົວກໍໄດ້ອອກໄປອີກ ໄປຫາກິນຕາມເຄີຍແຫຼະ ເຄີຍໆໄປແລ້ວກໍໄປເນາະ ເຂົ້າປ່າເຂົ້າດົງ 2-3 ວັນຈັ່ງກັບມາເນາະ. ແລະ ທ່ຽວນີ້ບໍ່ຮູ້ວ່າໄປກັບໃຜ ຈັກແຕ່ວ່າໄປເນາະ. ຄັນໄປຈັ່ງຊັ້ນແລ້ວກະບໍ່ເຫັນກັບມາແລ້ວບາດນີ້ ບໍ່ເຫັນກັບມາ ກໍບໍ່ຮູ້ວ່າຜົວໄປໃສ ໄປຫາກິນຢູ່ຈຸດໃດບ່ອນໃດ. ຫຼາຍມື້ຫຼາຍເວັນກໍບໍ່ເຫັນມາ ປະມານ 2-3 ວັນບໍ່ເຫັນ. ແຕ່ວ່ານາງພັດນີ້ເຫັນພາບຫຼອນ ເຫັນພາບຫຼອນ ຊຶ່ງແມ່ຍ່ານີ້ບໍ່ຈັກ ບໍ່ຮູ້ວ່າລູກສະໃພ້ນີ້ເຫັນຫຍັງ. ຢູ່ມາວັນໜຶ່ງ ເຫັນຜົວກັບມາ ເຫັນຜົວກັບມາກໍແຕ່ງພາເຂົ້າພານ້ຳໃຫ້ກິນໄດ໋ ນາງພັດນີ້ ແຕ່ງພາເຂົ້າພານ້ຳໃຫ້ກິນຕາມປົກກະຕິ ທຳໜ້າທີ່ພັນລະຍາປົກກະຕິ ແຕ່ງພາເຂົ້າພານ້ຳສູ່ຜົວ ຜົວກໍລ້າງມືລ້າງຕີນມາກິນເຂົ້າ. ຫຼັງຈາກກິນເຂົ້າແລ້ວເລີຍ ເວົ້າໂສກັນຢູ່ເນາະພີ່ນ້ອງ. ບາດນີ້ກະຜົວບອກວ່າຊິໄປເຂົ້າຫ້ອງນ້ຳເນາະ ກິນເຂົ້າແລ້ວຊິໄປເຂົ້າຫ້ອງນ້ຳ ລ້າງມືຊິໄປເຂົ້າຫ້ອງນ້ຳ ໄປເຂົ້າຫ້ອງນ້ຳແລ້ວບໍ່ເຫັນຜົວກັບມາ. ຜົວໄປໃສກັບຕະເພີປະເຕີປະຕາ ຄ້າຍໆເປັນແບບພາບຫຼອນນະ ເປັນພາບລວງຕາ ເຂົ້າໃຈວ່າຜົວຫັ້ນກັບມາ ທັງແທ້ຈິງຫັ້ນ ໂຕເອງຫັ້ນແຕ່ງພາເຂົ້າມາແລ້ວມານັ່ງກິນຢູ່ຜູ້ດຽວນະ ຊຶ່ງແມ່ຍ່າກໍບໍ່ຮູ້ເລື່ອງນຳ ແມ່ຍ່າກໍຊິຢູ່ແບບຂ້າງເຮືອນ ເຂົ້າຂ້າງແຄມເຮືອນ ຫຼືວ່າຢູ່ໃກ້ຄຽງແຖວນັ້ນ ຫຼືວ່າຍ່າງໄປເຮືອນໝູ່ເຮືອນຄູ່ໃກ້ຄຽງເນາະ. ຊຶ່ງວ່າແມ່ຍ່ານີ້ຍັງບໍ່ທັນເຫັນພຶດຕິກຳຂອງລູກສະໃພ້ເນາະ ຄັນແມ່ຍ່າເຫັນກໍຊິວ່າລູກສະໃພ້ພ້ຽນ ຫຼືວ່າເປັນບ້າ. ອັນນີ້ແມ່ຍ່າບໍ່ທັນເຫັນ ລາວກໍແຕ່ງພາເຂົ້າພານ້ຳໃຫ້ຜົວກິນປົກກະຕິ ແລ້ວກໍເວົ້າກໍໂສກໍຄຸຍກັນ ເຂົ້າໃຈວ່າຜົວນີ້ແມ່ນກັບມາແລ້ວ ແຕ່ວ່າຜົວບໍ່ໄດ້ກັບມາເດ້ພີ່ນ້ອງເນາະ ຜົວຍັງບໍ່ທັນໄດ້ກັບມາ ຫາກແຕ່ວ່າເຫັນເປັນພາບຫຼອນ. ບາດນີ້ຫຼັງຈາກກິນເຂົ້າແລ້ວກໍວ່າຜົວນີ້ຢາກໄປເຂົ້າຫ້ອງນ້ຳ ກະໄປທຳກິດສ່ວນໂຕແຫຼະ ເຂົ້າຫ້ອງນ້ຳຫ້ອງໃນກໍວ່າກັນໄປເນາະ. ບາດນີ້ກະຮ້ອງຄອຍຖ້າດົນເນາະ ວ່າຜົວໄປເຂົ້າຫ້ອງນ້ຳແລ້ວ ກິນເຂົ້າກິນນ້ຳແລ້ວ ໄປໃສຄືບໍ່ເຫັນ ກໍໄປຖາມແມ່ຍ່າວ່າ ເຫັນຜົວຂ້ອຍບໍ່? ເຫັນອ້າຍພົນບໍ່? ອ້າຍພົນກິນເຂົ້າຫວ່າງໜຶ່ງນີ້ ວ່າມາເຂົ້າຫ້ອງນ້ຳ ຄືບໍ່ເຫັນ ມາລ້າງມືລ້າງຕີນນີ້ກໍບໍ່ເຫັນ ຍ່າງອອກມາຈາກເຮືອນນີ້ກໍບໍ່ເຫັນ. ບໍ່ນາ ຊິເຫັນມັນໃນໃສ ແມ່ເຖົ້າວ່າ. ແມ່ຍ່າວ່າບໍ່ເຫັນນາ ຖ້າວ່າມັນໄປຫາຢູ່ຫາກິນ 2-3 ວັນຍັງບໍ່ທັນມາ ມັນຍັງຢູ່ປ່າຢູ່ດົງພຸ້ນ ມັນຈະເດ້ ບໍ່ທັນມານາ ບໍ່ທັນເຫັນ. ເມຍກະເລີ່ມຕາສະຫວ່າງຂຶ້ນ ເອົ້າ ແປກໃຈວ່າ ເອົ້າ ຄືວ່າລາວກິນເຂົ້ານຳຂ້ອຍຢູ່ນາ ລາວກິນນຳຂ້ອຍຢູ່ ກະຢືນຢັນ ແຕ່ເຂົາບໍ່ຮູ້ເລື່ອງນຳ ບໍ່ຮູ້ເລື່ອງນຳ ກະແລ້ວໄປ ກະແລ້ວໄປ. ນາງພັດນີ້ຄ້າຍໆຢູ່ໃນພາບຫຼອນ ຢູ່ໃນມິຕິໜຶ່ງນະ ເປັນພາບຫຼອນໄດ໋ ເຂົ້າໃຈວ່າຜົວມາ ແຕ່ຈິງຜົວບໍ່ທັນມາເນາະ. ແລະມື້ຕໍ່ມາອີກ ແລະຕໍ່ມື້ຕໍ່ມານັ່ງຢູ່ເຮືອນຜູ້ດຽວ ຜົວລົດຍ່າງເຂົ້າມາເນາະ ວ່າມາແຕ່ຫາຢູ່ຫາກິນເມື່ອຍຫຼາຍວ່າຊັ້ນ ຢາກນອນພັກຜ່ອນ ແລະມານອນຢູ່ເທິງຕັກເມຍນີ້ ຢູ່ໃນຫ້ອງ ຢູ່ໃນເຮືອນ. ເຂົາເວົ້າເຂົາເຄຍກັນໄປ ເຂົາເຄຍກັນມາ ພູດຄຸຍກັນຄືກັບຜົວກັບເມຍນີ້ແຫຼະເນາະ. ຕໍ່ມາແລ້ວວ່າຜົວລຸກຂຶ້ນເນາະ ລຸກຂຶ້ນແລ້ວກໍຍ່າງອອກໄປນອກເນາະ ຍ່າງອອກໄປນອກເຮືອນ ແລະນານທີກໍບໍ່ເຫັນຜົວມາອີກ ກໍຍ່າງຫາຜົວ ຫາຍໄປຢ່າງໄຮ້ຮ່ອງຮອຍ ແລ້ວກໍແລ່ນໄປຫາແມ່ຍ່າອີກ ວ່າຜົວກັບມາແລ້ວ ຂ້ອຍນອນຢູ່ຕັກຂ້ອຍຫວ່າງໜຶ່ງນີ້ ລາວມານັ່ງຄຸຍກັນກັບຂ້ອຍນີ້ ລາວໄປໃສ ລາວມາແລ້ວໃດ ຢືນຢັນວ່າລາວໄດ້ມາອີກ ຢືນຢັນວ່າລາວມາແລ້ວ ບອກກັບແມ່ເຖົ້າວ່າມາແລ້ວ. ອັນນີ້ເວົ້າເປັນເທື່ອທີສອງແລ້ວນີ້ ເຂົ້າໃຈວ່າຜົວມາແລ້ວ. ຄັນວ່າຜົວມາແລ້ວຈັ່ງຊັ້ນແຫຼະ ກໍແລ່ນໄປຫາແມ່ເຖົ້າ ແລ່ນໄປຫາແມ່ຍ່າ ວ່າລາວຍ່າງອອກມານອກເຮືອນແລ້ວບໍ່ເຫັນ ບໍ່ຮູ້ວ່າລາວໄປໃສດຽວນີ້. ແມ່ຍ່າກໍຢືນຢັນວ່າມັນໄປເປັນຄືນທີສີ່ແລ້ວ ບໍ່ເຫັນມັນມາ ລູກຊາຍນີ້ ຈັກມັນໄປຮອດໃສ. ປົກກະຕິ 2-3 ວັນກໍມາແຫຼະ ອັນນີ້ 3-4 ວັນແລ້ວ ມັນຍັງບໍ່ທັນມາ ຈາກປ່າຈາກດົງໄປຫາຢູ່ຫາກິນວ່າຊັ້ນ. ເມຍກໍເລີ່ມຕາສະຫວ່າງຂຶ້ນໃໝ່ ອອກຈາກມິຕິ ຫຼືວ່າອອກຈາກພາບຫຼອນເຫຼົ່ານັ້ນ. ອ້າວ ຄືວ່າລາວມາແລ້ວນາ ຂ້ອຍຄືວ່າຕາຝາດຕາຫຍັງໄປບໍ່ ເປັນຈັ່ງໃດ? ຫຼາຍມື້ຕໍ່ຫຼາຍມື້ເຂົ້າ ມື້ທີຫ້າທີຫົກເຂົ້າ ແປກແລ້ວໃດ ມັນບໍ່ແມ່ນແລ້ວບາດນີ້. ສະແດງວ່າສອງເທື່ອທີ່ເຮົາເຫັນຜົວນີ້ເປັນພາບຫຼອນ ຫຼືມັນອາດຊິເກີດຫຍັງຂຶ້ນກັບຜົວເຮົາບໍ່? ກະເລາະຫາໄດ້ບາດນີ້ ໃຫ້ຊາວບ້ານເລາະຫາເນາະ ຊ່ວຍກັນ ຊາວບ້ານເລາະຫາ ພານຳຫາຜົວເນາະ. ເມຍນີ້ກໍກະຕັກກະຕ້ອຍແລ້ວ ບໍ່ຈັກຊິວິທີຫາແລ້ວເນາະ ກະຖືທູບຖືທຽນເລາະຫາ ເລາະຫາໄປຮອດແຄມນ້ຳເນາະ ໄຕ້ທູບໄຕ້ທຽນ ຄອບບອກເຈົ້າແມ່ທໍລະນີ ເຈົ້າປູ່ເຈົ້າຖິ່ນເຈົ້າຖານ ເທວະບຸດເທວະດາ ກໍວ່າກັນໄປເນາະ ຕາມຄວາມເຊື່ອ ກະໄຕ້ທູບໄຕ້ທຽນຫາຜົວ ກະບອກວ່າ ໂອ້ຍ ຜົວເອີຍ ອ້າຍເອີຍ ເຈົ້າໄປຢູ່ບ່ອນໃດ ຫາຢູ່ຫາກິນບ່ອນໃດ? ຄັນເຈົ້າມີຊີວິດເນາະ ໄປຕິດກັບຢູ່ບ່ອນໃດ ຫຼົງປ່າຫຼົງດອຍ ໃຫ້ເຈົ້າມາເດີ. ເມຍນີ້ກະໄຕ້ທູບໄຕ້ທຽນ ອ້ອນວອນຫາ ບອກກ່າວແມ່ນາງທໍລະນີ ເທວະບຸດເທວະດາ ເຈົ້າທີ່ເຈົ້າຖານແດ່ວ່າ ຜົວເອີຍ ອ້າຍເອີຍ ອ້າຍພົນເອີຍ ເຈົ້າໄປຢູ່ບ່ອນໃດເລ? ເຈົ້າເຂົ້າດົງເຂົ້າປ່າ ເຈົ້າຫຼົງປ່າຫຼົງດອນບໍ່? ໃຫ້ຮູ້ຈັກປ່ອງທາງມາເດີ. ຄັນວ່າເຈົ້າໄດ້ຍິນສຽງແລ້ວ ເມຍເອີ້ນ ເມຍຮ້ອງ ເມຍຖາມຫາ ເມຍອ້ອນວອນຫາ ເມຍເອີ້ນ ເມຍຕ່າວ ແລ້ວກະແມ່ນໃຫ້ເຈົ້າກ່າວກັບຄືນມາເຮືອນມາຊານຫາລູກຫາເຕົ້າເດີ. ເຈົ້າໄປຫຼົງປ່າຫຼົງດອນບໍ່? ເຈົ້າໄປຢູ່ບ່ອນໃດ? ຄັນເຈົ້າຢູ່ໃນນ້ຳໃນໃນ ກໍໃຫ້ເຈົ້າຂຶ້ນມາຊະເດີ. ຄັນເຈົ້າຍັງມີຊີວິດຢູ່ ກໍໃຫ້ເຈົ້າກັບບ້ານ. ຄັນເຈົ້າໄດ້ຍິນສຽງເມຍແລ້ວ ໃຫ້ເຈົ້າກັບບ້ານກັບຊ່ອງເດີ. ຄັນເຈົ້າຫຼົງທົ່ງຫຼົງທາງ ໃຫ້ເທວະບຸດເທວະດາ ເຈົ້າຖິ່ນເຈົ້າຖານນີ້ບອກໃຫ້ເຈົ້າກັບມາ ໃຫ້ເຈົ້າກັບມາບ້ານມາເມືອງ ວ່າຊີ້ເດ້. ຄັນວ່າເຈົ້າຍັງມີຊີວິດຢູ່ ຄັນເຈົ້າບໍ່ມີຊີວິດຢູ່ ກໍໃຫ້ເຈົ້າເຫັນຄາບອາບສົບ ໃຫ້ເຫັນເຈົ້າກັບຄືນມາເຮືອນມາຊານເນາະ. ຄັນວ່າອັນນ່າ ບໍ່ມີຊີວິດຢູ່ແລ້ວ ກະໃຫ້ໄດ້ມ້ຽນ ໃຫ້ໄດ້ເຫັນຮ່າງເຫັນຮ່າງຂອງເຈົ້າເດີ ວ່າຊີ້ນະພີ່ນ້ອງ. ພໍແຕ່ເວົ້າຈັ່ງຊັ້ນພີ່ນ້ອງເອີຍ ບໍ່ພໍຄາວ ເຮືອກໍຜຸດຂຶ້ນມາພີ່ນ້ອງ. ຊາວບ້ານໄດ້ພົບເຫັນເຮືອນີ້ ເຫັນເຮືອອັນໂຜ່ຂຶ້ນມາຈາກນ້ຳພີ່ນ້ອງ ລອຍຢູ່ກາງນ້ຳ ແລ້ວກໍເຫັນສົບຜົວເພິ່ນຫັ້ນຟູຂຶ້ນມາ ເພາະວ່າຫຼາຍຄືນແລ້ວເນາະ. ປາກົດວ່າຜົວຕົກນ້ຳເສຍຊີວິດພີ່ນ້ອງເອີຍ. ຈັກໄປຕົກທ່າໃດ ວ່າເປັນອີ່ຫຍັງ ຕົກນ້ຳພີ່ນ້ອງ. ຈັກແມ່ນວ່າຜົວເປັນບ້າໝູບໍ່ ຫຼືວ່າເກີດພະຍາດອີ່ຫຍັງ ຫຼືວ່າລົງໄປຫາປູຫາປາແລ້ວກະບໍ່ຮູ້ນະພີ່ນ້ອງ. ຮູ້ແຕ່ວ່າຕໍ່ມາວ່າຮູ້ວ່າເປັນ ເຫັນແຕ່ຮ່າງ ປາກົດວ່າເສຍຊີວິດແລ້ວພີ່ນ້ອງ. ກະສ້າງຄວາມທຸກໂທມະນັດ ແກ່ນາງພັດນີ້ເປັນຢ່າງມາກພີ່ນ້ອງ. ນາງພັດກໍທຸກທໍລະມານ ຄິດຮອດຜົວ ເສຍອົກເສຍໃຈ ຮ້ອງໄຫ້ນະພີ່ນ້ອງ ອາໄລອາວອນນຳຜົວເລີຍພີ່ນ້ອງ. ຫຼັງຈາກມ້ຽນຄາມອາບສົບ ທຳພິທີທຸກຢ່າງນຳຜົວແລ້ວ ກໍເລີຍຫອບລູກຫອບເຕົ້າເດ້ເນາະ ກັບມາຫາແມ່ຢູ່ທາງປາກເຊຄືນ ກັບມາທາງແຂວງຈຳປາສັກ ທາງພາກໃຕ້ຄືນໄດ໋ພີ່ນ້ອງ. ນາງພັດນີ້ ໄດ້ເອົານາງພອຍ ລູກສາວກົກ ແລະກະທ້າວກຶກ ແລະກະມີລູກຄາທ້ອງ ກັບມາຫາແມ່ຄືນ. ແມ່ກໍບໍ່ໄດ້ວ່າຈັ່ງໃດດອກ ເພາະວ່າແມ່ເຊື່ອໝັ້ນວ່າລູກນີ້ຈະຕ້ອງກັບມາຫາແມ່ເນາະ ຈັ່ງໃດກໍຕ້ອງກັບມາຫາແມ່ເນາະ ມີລູກຄາທ້ອງ ໄປບໍ່ດົນດອກ ຈັ່ງໃດມັນກໍຕ້ອງກັບມາ ບໍ່ໄປນຳອີກເດ້. ແມ່ຜູ້ຊື່ຄູນນີ້ ນາງຄູນນີ້ ຍາຍຄູນນີ້ບໍ່ໄປນຳ ລູກ ສຸດທ້າຍລູກກໍກັບມາຄືນ ເພາະວ່າຜົວຕາຍແລ້ວກໍໄດ້ກັບມາຄືນ ມາຢູ່ນຳແມ່. ພໍມາຢູ່ນຳແມ່ກໍພໍດີຄອດລູກ ລູກຊາຍຫຼ້າ ລູກສຸດທ້ອງ ກໍໄດ້ຄອດອອກມາແລ້ວກໍເປັນຕາຮັກຕາແພງຫັ້ນແຫຼະພີ່ນ້ອງເອີຍ. ກໍລ້ຽງລູກສາມຄົນໄດ໋ບັດນີ້ພີ່ນ້ອງ ລ້ຽງລູກສາມຄົນ ເປັນແມ່ຮ້າງ. ນາງພັດນີ້ໄດ້ເປັນແມ່ຮ້າງ ລ້ຽງລູກສາມຄົນ. ຜູ້ບ່າວມາຮັກມາແພງມາຈີບ ນາງກໍບໍ່ສົນໃຈ ບໍ່ພ້ອມທີ່ຈະເປີດໃຈພີ່ນ້ອງ. ລາວກໍບໍ່ແມ່ນຂີ້ຮ້າຍເດ້ ນາງພັດ ລາວກໍຈົບກໍງາມເດ້. ລາວກະລ້ຽງລູກລ້ຽງເຕົ້າຈົນໃຫຍ່ແຫຼະ ລູກສາວກົກນີ້ກະຈົນເລີ່ມຊິເປັນສາວ 13 14 ປີເນາະ ແລະລູກຊາຍຜູ້ທີສອງນີ້ກະໄດ້ 7 8 ປີໄດ໋ພີ່ນ້ອງ 7 8 ປີ 9 ປີແຫຼະ ປະມານນີ້ເນາະ. ຄົນຈົບຄົນງາມ ຂາວງາມໄດ໋ພີ່ນ້ອງ. ບັດນີ້ກະ ຄັນໃຫຍ່ມາຈັ່ງຊັ້ນແຫຼະ ຕໍ່ມາແຫຼະ ກະໃຊ້ຊີວິດປົກກະຕິແຫຼະພີ່ນ້ອງ ກະບໍ່ໄດ້ມີບັນຫາຫຍັງ ຕ່າງແຕ່ວ່າລູກຊາຍຜູ້ທີສອງນີ້ ຜູ້ເປັນ ຜູ້ປາກບໍ່ໄດ້ ຜູ້ເປັນກຶກນີ້ເນາະ ທ້າວກຶກນີ້ເນາະ ຍາມວັນສິນນີ້ຈະຂຶ້ນເດ້ພີ່ນ້ອງ ຄືຈະຮ້ອງ ຫອນ ຮ້ອງ ອີ່ຫຍັງປະມານນີ້ແຫຼະ ຮ້ອງຢູ່ ຍາມວັນສິນນີ້ຈະຂຶ້ນຮ້ອງໂລດພີ່ນ້ອງ. ບາດນີ້ສອງສາມວັນຕໍ່ມາເນາະ ຫຼັງຈາກນັ້ນສອງສາມວັນຕໍ່ມານີ້ແມ່ນເອື້ອຍກົກ ລູກສາວກົກເພິ່ນນັ້ນແຫຼະ ໄລ່ຊ້ອນເອົານ້ອງນີ້ສອງຄົນ ທັງທ້າວກຶກ ແລ້ວກະທັງນ້ອງຊາຍຫຼ້າເນາະ ຂີ່ລົດໃນໝູ່ບ້ານແຫຼະ ໄປຊື້ສິ່ງຊື້ຂອງນີ້ແຫຼະ ຈັກຢ່າງນີ້ແຫຼະເນາະພີ່ນ້ອງ. ກໍຄິດວ່າແມ່ກໍໄວ້ວາງໃຈວ່າລູກນີ້ຂັບລົດຈັກແຂງແນ່ແລ້ວ ພໍຊິວ່າພານ້ອງໄປໄດ້ກໍອາດຊິບໍ່ໃສ່ໃຈເລື່ອງຄວາມປອດໄພຫຍັງນີ້ ກໍປະມານນີ້ເນາະ. ບາດນີ້ມັນເກີດອຸບັດຕິເຫດລົດລົ້ມເນາະ ຄັນລົດລົ້ມແລ້ວ ລູກຊາຍຫຼ້າເລີຍແຂນຫັກເນາະ ແຂນຫັກຢູ່ບ່ອນແຂນສອກນີ້ຫັກເຄິ່ງເລີຍ. ກະເຮັດໃຫ້ແມ່ນີ້ເສຍອົກເສຍໃຈຢ່າງຫຼາຍເນາະ ກະເອົາລູກໄປໂຮງໝໍ ແລ້ວກະລ່າມເນາະ ລູກຊາຍຫຼ້ານີ້ ລ່າມເອົາໃສ່ເຫຼັກໃສ່ຫຍັງເນາະພີ່ນ້ອງ. ລູກຊາຍຫຼ້ານີ້ກໍປະມານ 2 3 ປີນີ້ແຫຼະພີ່ນ້ອງ 2 3 ປີນີ້ແຫຼະ ກະແຂນຫັກເດ້ພີ່ນ້ອງ ກະໄດ້ຜ່າຕັດປິ່ນປົວລູກ ກະຟັກຟື້ນ ກະຫາກໍໄຄແດ່ພີ່ນ້ອງ. ຄວາມທຸກໂທມະນັດໂຕນີ້ຍັງບໍ່ທັນແລ້ວພີ່ນ້ອງ. ລູກຊາຍຜູ້ທີສອງຫັ້ນ ເກີດເຫດ ລູກຊາຍຜູ້ທີສອງຫັ້ນ ໄປຕົກໜອງພີ່ນ້ອງ ໄປຫຼິ້ນຄົນດຽວຕາມພາສານະ ປາກບໍ່ໄດ້ ເປັນຄົນແບບ ຄົນພິເສດ ວ່າງ່າຍໆຊະ ເວົ້າງ່າຍໆວ່າເປັນຄົນພິເສດ ປາກກຶກພ້ອມ ແລ້ວກະປົກກະຕິຫຼິ້ນແຕ່ໃກ້ໆໃນເຂດຊອຍ ແລ້ວກະຄັນໄປໄກກະໄປນຳຫົນທົ່ງຫົນທາງ ເຂົາເຈົ້າເຫັນເຂົາເຈົ້າກະສົ່ງຂ່າວ ແລ້ວກະໄປນຳເອົາ. ແຕ່ຖ້ຽວນີ້ນີ້ ບ່ອນບໍ່ເຄີຍໄປກະໄດ້ໄປ ລົງໄປໄຮ່ໄປນາ ເໜືອບ້ານ ໄປບັກໄກໆເນາະ ໄປໄດ້ເລີຍ ຫາບໍ່ເຫັນ ສອງສາມວັນ ເອື້ອຍກໍນຳຫາ ນຳຫາແລ້ວສອງວັນບໍ່ເຫັນ ວັນທີສາມ ໃນເຊົ້າວັນທີສາມ ຈັ່ງໄດ້ເຫັນ ຕອນເຊົ້າເຫັນ ໄປເຫັນເດີ ຊາວບ້ານນັ້ນສົ່ງຂ່າວບອກເນາະ ກໍບໍ່ໄກຈາກບ້ານ ປະມານກິໂລກວ່າໆນີ້ແຫຼະ ໄປເຫັນສົບພີ່ນ້ອງ ຕົກນ້ຳໜອງ ໜອງສາທີ່ເຂົາຈົກຫັ້ນນະ ແບບວ່າອາດຊິໄປຕົກແລ້ວຂຶ້ນບໍ່ໄດ້ ເສຍຊີວິດ ລູກຊາຍຜູ້ທີສອງນີ້ເສຍຊີວິດ ຜູ້ທີ່ເຊື່ອວ່າພໍ່ມາເກີດນີ້ແຫຼະ ເສຍຊີວິດ ພີ່ນ້ອງເອີຍ. ໂອ້ຍ ນາງພັດນີ້ກະເສຍອົກເສຍໃຈ ຮ້ອງໄຫ້ອາໄລອາວອນຈົນຊິເປັນບ້າເປັນໂມ ພີ່ນ້ອງເອີຍ. ເສຍອົກເສຍໃຈ ລູກຊາຍຜູ້ທີສອງຈາກໄປແລ້ວ. ຄ້າຍໆແບບພໍ່ກໍຈົມນ້ຳ ລູກຊາຍນີ້ກໍມາຈົມນ້ຳອີກ. ຜູ້ເປັນຜົວນະພີ່ນ້ອງ ຜົວນາງພັດນີ້ໄດ້ຈົມນ້ຳຄືເວົ້າຫັ້ນແຫຼະ ໄດ້ເສຍຊີວິດໂດຍການຈົມນ້ຳ ແລະກະລູກຊາຍຜູ້ທີສອງກະມາເສຍຊີວິດອີກ ກະດ້ວຍການຕົກໜອງ ຫຼືວ່າຈົມນ້ຳຄືກັນ ຈົມນ້ຳໜອງ ກະເຮັດໃຫ້ນາງພັດນີ້ເສຍອົກເສຍໃຈ ສະເໝືອນຕອກຢ້ຳອະດີດເກົ່າໆ ທີ່ວ່າຜົວໄດ້ເສຍຊີວິດຍ້ອນຕົກນ້ຳຕົກໃນ ລູກກໍມາເປັນຕົກນ້ຳຕົກໜອງອີກ ພີ່ນ້ອງເອີຍ. ນາງພັດກໍເສຍອົກເສຍໃຈ ຈົນຊິເປັນບ້າເປັນໂມ ພີ່ນ້ອງເອີຍ. ສຸດທ້າຍທ້າວກືກໍໄດ້ເສຍຊີວິດໄປ ພີ່ນ້ອງ. ນີ້ແຫຼະຄວາມທຸກຂອງມະນຸດເຮົາ ພີ່ນ້ອງ. ນີ້ແຫຼະຄວາມທຸກຂອງມະນຸດເຮົາ ວ່າມັນເປັນຈັ່ງຊີ້ແຫຼະ ທຸກຊ້ຳ ທຸກຊ້ອນ ທຸກແລ້ວ ທຸກອີກ ທຸກຍ້ອນການພັດພາກຈາກກັນ ທຸກຍ້ອນການລົ້ມການຕາຍ ພີ່ນ້ອງ ການພັດພາກຈາກກັນ ພີ່ນ້ອງເອີຍ ການເສຍອົກເສຍໃຈ ເຊືອກຜູກຄໍ ປໍຜູກສອກ ມີລູກມີຜົວກໍຍາກຈັ່ງຊີ້ໃດ໋ ພີ່ນ້ອງເອີຍ. ນີ້ແຫຼະທຳມະຊາດຂອງມະນຸດ. ເພາະສະນັ້ນເຮົາຕ້ອງມີທຳມະຢູ່ໃນອົກໃນໃຈ ຢູ່ໃນຫົວອົກຫົວໃຈນຳເນາະ ມີແນວຄິດທີ່ດີ ມີສະຕິເນາະ ແລະກະການຕັ້ງຮັບບັນຫາຄວາມທຸກທີ່ມັນໂທມະນັດເຂົ້າມາຫາເຮົາໄດ້ທັນທ່ວງທີເນາະ. ຄັນເຮົາບໍ່ມີສະຕິນີ້ ເຮົາເປັນບ້າຍ້ອນໄດ໋ພີ່ນ້ອງ. ທຸກຫຼາຍ ຄິດຫຼາຍ ນຳລູກນຳເຕົ້າ ນຳລູກນຳຜົວນີ້ທຸກຫຼາຍ. ບາງຄົນເປັນບ້າເປັນໂມຍ້ອນໄດ໋ພີ່ນ້ອງ ທຳໃຈບໍ່ໄດ້ພີ່ນ້ອງເອີຍ. ໂດຍສະເພາະຜູ້ທີ່ມີຈິດໃຈທີ່ອ່ອນແອເນາະ ມີຈິດໃຈອ່ອນຈັ່ງຊີ້ ບໍ່ເຂັ້ມແຂງຈັ່ງຊີ້ ຍາກເດ້ພີ່ນ້ອງ. ທຸກຍ້ອນຜົວຈາກໄປ ແລ້ວກໍຍັງມາລູກຈາກໄປ. ນີ້ແຫຼະ ຂ້າພະເຈົ້າຈຶ່ງເວົ້າວ່າ ຄວາມທຸກໃນໂລກໃບນີ້ນີ້ມັນຫຼາຍ ຫຼາຍຢ່າງ. ຖ້າເຮົາບໍ່ມີທຳມະຢຽວຢາໃຈແດ່ເນາະ ຄວາມທຸກມັນກະບໍ່ຈາງຄາຍ ບໍ່ຈາງຫາຍພີ່ນ້ອງ. ທຸກຫຼາຍຈົນຊິເປັນບ້າ ບາງຄົນຈົນເປັນບ້າຍ້ອນນະພີ່ນ້ອງ. ສຳລັບເລື່ອງນີ້ກະເປັນຄະຕິເຕືອນໃຈໃຫ້ເຮົາຫຼາຍໆຢ່າງພີ່ນ້ອງ. ໃຫ້ເຮົາຫຍິບຍື່ນເອົາທຳມະເຂົ້າມາປະຄັບປະຄອງຈິດໃຈເຮົາໃນເລື່ອງຂອງອະນິດຈັງ ທຸກຂັງ ອະນັດຕາ. ອະນິດຈັງກໍຄືຄວາມບໍ່ທ່ຽງຂອງຊີວິດ, ທຸກສັບພະສິ່ງມັນບໍ່ທ່ຽງ. ອະນິດຈັງ ມັນບໍ່ທ່ຽງເດີພີ່ນ້ອງເດີ. ທຸກຂັງ ມັນເປັນທຸກພີ່ນ້ອງ, ມັນມີຄວາມທຸກ ຊຶ່ງທຸກຄົນຈະຕ້ອງເຈີ ຈະຕ້ອງພົບພໍ້, ບໍ່ວ່າໃຜກໍຄືກັນ ເກີດມາຈະຕ້ອງເຈີເນາະ. ຢາກຝາກຂໍ້ອັດຂໍ້ທຳເຫຼົ່ານີ້ເນາະ ໄວ້ໃນຫົວອົກຫົວໃຈທ່ານຜູ້ຊົມເນາະວ່າ ເກີດມາແລ້ວມັນຕ້ອງມີອະນິດຈັງ ກໍຄືຄວາມບໍ່ທ່ຽງ. ເຮົາບັງຄັບບັນຊາບໍ່ໄດ້, ບໍ່ແມ່ນຕົວຕົນຂອງເຮົາພີ່ນ້ອງ. ມີອະນິດຈັງ ກໍຄືຄວາມບໍ່ທ່ຽງຂອງສັງຂານຄົນເຮົາແຫຼະ, ຄືຮ່າງກາຍຂອງຄົນເຮົາ ຄືມັນບໍ່ທ່ຽງ. ທຸກຂັງ ກໍຄືມີຄວາມທຸກ ເມື່ອພັດພາກຈາກຂອງອັນເປັນທີ່ຮັກ ກໍເປັນທຸກເນາະ. ແລະກະອະນັດຕາ ກໍຄືບໍ່ແມ່ນຕົວຕົນຂອງເຮົາເນາະ. ເຮົາບັງຄັບບັນຊາບໍ່ໄດ້, ບໍ່ແມ່ນຕົວ ບໍ່ແມ່ນຕົນຂອງເຮົາ. ຄັນແມ່ນຂອງເຮົາ ເຮົາກໍຕ້ອງບັງຄັບບັນຊາໄດ້. ມຶງຢ່າເຈັບຢ່າເປັນ, ມຶງຢ່າແກ່ ຢ່າເຈັບຢ່າປວດເນາະ, ຢ່າຕາຍ ຢ່າພັດພາກຈາກກັນເດີ. ບໍ່ຈີລັງຢັ້ງຢືນ, ບໍ່ມີຕົວຕົນທີ່ທ່ຽງແທ້ຖາວອນພີ່ນ້ອງ. ສະຫຼຸບຄວາມກໍຄືອະນິດຈັງ ທຸກຂັງ ອະນັດຕາພີ່ນ້ອງ. ແລະກໍໃຫ້ເຮົາຝຶກສະຕິສະມາທິເນາະ ແລະກະປະພຶດປະຕິບັດທຳເນາະ. ເຮົາຈັ່ງຊິເຂົ້າໃຈຫຼັກຂໍ້ອັດຂໍ້ທຳ ແລະກໍຊິບໍ່ມີຄວາມທຸກຫຼາຍເນາະພີ່ນ້ອງເນາະ. ສົມມຸດວ່າຄວາມທຸກຕໍ່ພູເຂົານີ້ກໍຊິເຫຼືອແຕ່ພຽງຈອມປວກເນາະພີ່ນ້ອງເນາະ. ການລົ້ມການຕາຍ ການ ພັດພາກຈາກກັນ ເຮົາຊິເສຍໃຈໃນໄລຍະແລກເນາະ ແຕ່ວ່າເຮົາກໍຊິທຳໃຈໄດ້ ເຊັດນ້ຳຫູນ້ຳຕາ ເລີ່ມຕົ້ນຊີວິດໄປດ້ວຍຄວາມບໍ່ປະໝາດເນາະພີ່ນ້ອງ. ພ້ອມດຽວກັນນັ້ນກໍຖືວ່າເອົາຫຼັກທຳນີ້ຢຽວຢາໃຈເນາະ ແລະເຮົາຈຶ່ງຊິຄາຍທຸກໄດ້ພີ່ນ້ອງເອີຍ. ຄວາມທຸກຂອງຄົນເຮົາ ຫຼັງນັ້ນແລ້ວ ຝາກໃຫ້ທ່ານຜູ້ຊົມນີ້ໄປພິນິດພິຈາລະນາກ່ຽວແກ່ກັບຊີວິດ ວ່າຊີວິດເຮົາມັນບໍ່ແນ່ນອນເນາະ ມີຄວາມເສື່ອມໄປເປັນທຳມະດາເນາະ ແລະກະເປັນທຸກ ແລະກະຊີວິດນີ້ເນາະ ສັບພະສິ່ງໃນໂລກນີ້ ຊິເປັນລູກເປັນຜົວ ເປັນພໍ່ເປັນແມ່ຂອງເຮົາກໍຄືກັນ ບໍ່ແມ່ນຕົວບໍ່ແມ່ນຕົນຂອງເຮົາ ເປັນສິ່ງທີ່ບັງຄັບບັນຊາບໍ່ໄດ້ ມັນເກີດຂຶ້ນຕັ້ງຢູ່ແລະດັບໄປຕາມທຳມະຊາດເນາະພີ່ນ້ອງເນາະ. ອັນນີ້ຝາກໄວ້ໃຫ້ຄິດເດີພີ່ນ້ອງເດີ ເປັນຂໍ້ອັດຂໍ້ທຳພີ່ນ້ອງ. ອັນນີ້ຄືເລື່ອງລາວຂອງສາວພັດເນາະ ທີ່ໄດ້ສູນເສຍພໍ່ ຕໍ່ມາກະສູນເສຍຜົວອັນເປັນທີ່ຮັກ ແລະກະຕໍ່ມາກະແມ່ນສູນເສຍລູກອັນເປັນທີ່ຮັກສຸດຫົວອົກຫົວໃຈ ແລະຈາກນາງໄປ ນາງພັດໄດ້ທຸກໂທມະນັດ ຈົນຊິເປັນບ້າພີ່ນ້ອງເອີຍ. ອັນນີ້ຄືເລື່ອງລາວຂອງສາວພັດ ໄດ້ນຳເອົາມາເວົ້າມາເລົ່າສູ່ຟັງເນາະພີ່ນ້ອງເນາະ. ຝາກທຸກຄົນກົດໄລກົດແຊກົດຕິດຕາມຂ້າພະເຈົ້ານີ້ເດີພີ່ນ້ອງເດີ. ຖ້າຊອບກໍກົດໄລ ຖືກໃຈກໍກົດແຊເດີພີ່ນ້ອງເດີ. ແລະກໍເຈີກັນຄລິບໜ້າ ພົບກັນຄລິບໜ້າເດີພີ່ນ້ອງເດີ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ກາບລາທຸກຄົນໄປກ່ອນພີ່ນ້ອງ.